ສຳນັກງານນາຍົກລັດຖະມົນຕີໄດ້ປະກາດການນຳຂັ້ນສູງອອກພັບການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານການນຳນຳພາຄຸ້ມຄອງຈຳນວນໜຶ່ງ ເພື່ອເປັນການສືບຕໍ່ຊີ້ນຳນຳພາໃນການຈັດຕັ້ງປະຕິບັດວຽກງານໃຫ້ສຳເລັດ. ການປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານນຳພາຄຸ້ມຄອງ ຈັດຂຶ້ນໃນວັນທີ 6 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ ໂດຍໃຫ້ກຽດເປັນປະທານຂອງສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ທ່ານລັດຖະມົນຕີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ແລະ ລັດຖະດຳລັດຂອງປະທານປະເທດ ວ່າດ້ວຍການອະນຸມັດໃຫ້ການນຳຂັ້ນສູງອອກພັກການຮັບອຸດໜູນບຳນານ ຄື ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ທ່ານ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ພ້ອມນັ້ນໄດ້ຜ່ານຄຳສັ່ງຂອງທ່ານນາຍົກລັດຖະມົນຕີວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງໄປປະຈຳການບ່ອນໃໝ່ ຄື ທ່ານ ວິລະພົງ ພົມດວງດີ ແລະ ທ່ານ ພັນ ພົມມະຈັນ ຫົວໜ້າກົມເລຂານຸການປະຈຳ, ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຈາກນັ້ນກໍໄດ້ມອບນິຕິກຳດັ່ງກ່າວໃຫ້ແກ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍໃນຄັ້ງນີ້. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີໄດ້ເປັນກຽດໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານໃນຄັ້ງນີ້ ທີ່ມີຜົນງານອັນໃຫຍ່ຫຼວງໃນການປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະທີ່ຜ່ານມາ, ຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ ທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້, ເຊິ່ງຄົນຮຸ່ນໜຸ່ມ ກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນ ເອົາມາເປັນແບບຢ່າງ ເພື່ອໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນ. ພ້ອມກັນນັ້ນກໍເຊື່ອໝັ້ນວ່າ ເມື່ອໄດ້ອອກພັກການຮັບອຸດໜູນບຳນານແລ້ວ, ບັນດາທ່ານຍັງຄົງສືບຕໍ່ປະກອບສ່ວນໃນການຊ່ວຍເຫຼືອພັກລັດດ້ວຍຫຼາຍຮູບການ, ທັງສືບຕໍ່ອະທິບາຍຊີ້ແຈງແນວທາງນະໂຍບາຍຂອງພັກລັດໃຫ້ແກ່ຄົນອ້ອມຂ້າງໄດ້ຮັບຮູ້ ແລະ ເຂົ້າໃຈ. ສຳລັບການຍົກຍ້າຍພະນັກງານນຳພາຄຸ້ມຄອງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ ແມ່ນສະແດງໃຫ້ເຫັນເຖິງທັງສອງທ່ານນີ້ແມ່ນມີຄວາມເຊື່ອໝັ້ນ ແລະ ໄວ້ວາງໃຈ ແລະ ມີຄວາມຮັບຜິດຊອບສູງຕໍ່ການນຳຂັ້ນເທິງ, ເຊິ່ງຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ ແລະ ທີ່ສຳຄັນແມ່ນຕ້ອງເປັນແກ່ນກາງຮັກສາຄວາມສາມັກຄີພາຍໃນ.